ງາມໆທີ່ນາງສາວໄດ້ສວມໃສ່ ໄດ້ຮັບການສະໜັບສະໜູນຈາກຮ້ານຈິນດາຫັດຖະກຳ ກໍຄືນາງສາວໝາຍເລກ M13 ຫາ M24 ພ້ອມດ້ວຍເຄື່ອງປະດັບຄຳງາມໆທັງໝົດຈາກຮ້ານຄຳພູວົງ. ບັນດາທ່ານແຂກທີ່ມີກຽດ, ມາຮອດຕອນນີ້ ຂໍສຽງຕົບມືດັງໆ ເປັນກຳລັງໃຈໃຫ້ກັບນາງສາວທັງ 23 ນ້ອງທີ່ມາໃນຊຸດລາຕີລາວ. ເຈົ້າ, ກໍຕ້ອງຂໍຂອບໃຈອີກຄັ້ງໜຶ່ງສຳລັບສິລະປິນຫົງກາດທີ່ໄດ້ຂຶ້ນມາບັນເລງເພງໃຫ້ກັບນາງສາວໃນຄ່ຳຄືນນີ້. ເປັນບົດເພງມ່ວນໆ, ບົດເພງທີ່ພິເສດກໍຄືບົດເພງ ເຈົ້າງາມຄືດອກຈຳປາ, ຊຶ່ງເພງດັ່ງກ່າວນີ້ແຕ່ງ ແລະ ຮຽບຮຽງໂດຍທ່ານຫົງກາດ ສຸວັນນະວົງເອງ, ທັງມາບັນເລງໃຫ້ພວກເຮົາໄດ້ຮັບຟັງກັນພ້ອມ. ເຈົ້າ, ແລະ ມາຮອດນາທີລະທຶກໃຈກັນແລ້ວ. ໃນໂອກາດຕໍ່ໄປ ຂ້າພະເຈົ້າຈະມາປະກາດສອງລາງວັນ, ນັ້ນກໍຄືລາງວັນຂວັນໃຈຊ່າງພາບ ແລະ ຂວັນໃຈປະຊາຊົນ. ເຊິ່ງວ່າລາງວັນຂວັນໃຈຊ່າງພາບນັ້ນ ເປັນລາງວັນທີ່ນັກຂ່າວສື່ມວນຊົນທຸກຂະແໜງໄດ້ເລືອກກັນໄປແລ້ວ ໃນລະຫວ່າງວັນທີ 19 ພະຈິກທີ່ຜ່ານມານີ້ເອງ, ເຊິ່ງວ່ານ້ອງນາງສາວທີ່ໄດ້ຮັບລາງວັນຂວັນໃຈຊ່າງພາບ ເປັນນ້ອງນາງສາວທີ່ຖ່າຍຮູບງາມທີ່ສຸດ ແລະ ກໍໂດດເດັ່ນທີ່ສຸດ ທີ່ວ່າທາງນັກຂ່າວສື່ມວນຊົນພວກເຮົາໄດ້ຄັດເລືອກມາ, ເຊິ່ງພວກເຮົາໄດ້ທຳການຄັດເລືອກໃນຮອບສື່ມວນຊົນກັນຜ່ານມາແລ້ວ. ເຈົ້າ, ຄັດເລືອກຕັ້ງແຕ່ວັນທີ 19 ພະຈິກ 2009 ແລະ ມາຮອດຕອນນີ້ ຂ້າພະເຈົ້າຂໍອະນຸຍາດປະກາດລາງວັນນາງສາວຂວັນໃຈຊ່າງພາບ ໄດ້ແກ່ໝາຍເລກ ໝາຍເລກ M1 ນາງສາວໄພລິນດາ ພິລະວັນ ຈາກນະຄອນຫຼວງວຽງຈັນ. ເຈົ້າ, ກໍຕ້ອງຂໍສະແດງຄວາມຍິນດີນຳໝາຍເລກ M1 ທີ່ເພິ່ນໄດ້ຮັບຕຳແໜ່ງຂວັນໃຈຊ່າງພາບ, ຖືວ່າເພິ່ນໄດ້ຮັບສອງຕຳແໜ່ງແລ້ວໃນຄ່ຳຄືນມື້ນີ້, ກໍຕ້ອງຂໍສະແດງຄວາມດີໃຈນຳ ແລະ ນະໂອກາດນີ້ ຂ້າພະເຈົ້າຂໍຮຽນເຊີນທ່ານ ສົມສະໜຸກ ມີໄຊ ຮອງປະທານສະມາຄົມນັກຂ່າວແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນມອບສາຍສະພາຍ, ຂໍຮຽນເຊີນ. ໂອ້ ກໍຕ້ອງຂໍສະແດງຄວາມຍິນດີນຳໝາຍເລກ M1 ສາວຈາກນະຄອນຫຼວງວຽງຈັນ ໄດ້ຮັບໄປສອງຕຳແໜ່ງດ້ວຍກັນ. ໂອ້ ຕອນນີ້ກໍເຊື່ອວ່າຫຼາຍໆທ່ານກໍຄົງຈະກຳລັງຄອງຄອຍກັນຢູ່, ຢາກຈະຮູ້ວ່ານອກຈາກລາງວັນທີ່ພວກເຮົາປະກາດໄປແລ້ວ ກັບນາງສາວລາວປະຈຳປີ 2009 ນັ້ນ ຈະແມ່ນໝາຍເລກໃດ? ແມ່ນແລ້ວ. ແລະ ສຳລັບຕອນນີ້ກໍຕ້ອງຂໍສະແດງຄວາມດີໃຈອີກຄັ້ງໜຶ່ງເນາະ ກັບໝາຍເລກ M1 ເຊິ່ງເພິ່ນໄດ້ຮັບສອງຕຳແໜ່ງ ຄືນາງສາວຜິວໃສ ແລະ ກໍນາງສາວຂວັນໃຈຊ່າງພາບ. ແລະ ຕອນນີ້ຂໍສຽງຕົບມືດັງໆເປັນກຽດແດ່ທ່ານ ສົມສະໜຸກ ມີໄຊ ຮອງປະທານສະມາຄົມນັກຂ່າວແຫ່ງປະເທດລາວ ທີ່ທ່ານໄດ້ໃຫ້ກຽດຂຶ້ນມາມອບສາຍສະພາຍໃຫ້ກັບນາງສາວໄພລິນດາ ພິລະວັນ ໝາຍເລກ M1 ຈາກນະຄອນຫຼວງວຽງຈັນ ທີ່ໄດ້ຮັບຕຳແໜ່ງນາງສາວຂວັນໃຈຊ່າງພາບ, ຊຶ່ງກໍເປັນຕຳແໜ່ງທີ່ບັນດາຊ່າງພາບ ແລະ ສື່ມວນຊົນຮ່ວມຮວມລົງຄະແນນໃຫ້ກັບນາງສາວໝາຍເລກ M1 ນີ້ ເປັນຜູ້ທີ່ໄດ້ຮັບຕຳແໜ່ງດັ່ງກ່າວ ກໍຄືເປັນຜູ້ທີ່ຖ່າຍຮູບງາມທີ່ສຸດ. ເຈົ້າ, ກໍຕ້ອງຂໍຂອບໃຈນຳທ່ານ ສົມສະໜຸກ ມີໄຊ ທີ່ໄດ້ໃຫ້ກຽດຂຶ້ນມາມອບສາຍສະພາຍໃຫ້ກັບນາງສາວ, ຂໍຂອບໃຈ. ແລະ ຂ້າພະເຈົ້າກໍຕ້ອງຂໍອະນຸຍາດຮຽນເຊີນທ່ານ ສຸລະເພັດ ແກ້ວວຽງຄຳ ຜູ້ອຳນວຍການໂທລະພາບລາວສະຕາ ຂຶ້ນມອບເງິນສົດ ແລະ ກໍສໍດອກໄມ້. ຂໍຮຽນເຊີນ. ເຈົ້າ, ສຳລັບເງິນສົດທີ່ຈະມອບໃຫ້ກັບນາງສາວຂວັນໃຈຊ່າງພາບ ມີມູນຄ່າ 5 ລ້ານກີບ. ໂດຍຈະໃຫ້ກຽດມອບໂດຍທ່ານ ສຸລະເພັດ ແກ້ວວຽງຄຳ ຜູ້ອຳນວຍການໂທລະພາບລາວສະຕາ. ບັນດາທ່ານແຂກທີ່ມີກຽດ, ຈາກລາງວັນຂວັນໃຈຊ່າງພາບແລ້ວ, ລຳດັບຕໍ່ໄປອີກຈັກໜ່ອຍ ພວກເຮົາຈະປະກາດລາງວັນຂວັນໃຈປະຊາຊົນ. ເຈົ້າ. ເຈົ້າ, ກໍຕ້ອງຂໍຂອບໃຈຫຼາຍໆນຳທ່ານ ສຸລະເພັດ ແກ້ວວຽງຄຳ ຜູ້ອຳນວຍການໂທລະພາບລາວສະຕາ ທີ່ຂຶ້ນມາມອບຂອງລາງວັນໃຫ້ກັບນາງສາວຂວັນໃຈຊ່າງພາບໃນຄ່ຳຄືນນີ້. ເຈົ້າ, ເປັນມູນຄ່າເງິນສົດ 5 ລ້ານກີບ ເຈົ້າ ແລະ ໃຫ້ກຽດມອບຊ່ອດອກໄມ້ງາມໆໃຫ້ກັບນາງສາວໝາຍເລກ M1 ໄດ້ຮັບໄປສອງຕຳແໜ່ງແລ້ວ. ຕອນນີ້ມາເບິ່ງນຳກັນວ່າ ຜູ້ທີ່ຈະໄດ້ຮັບຕຳແໜ່ງນາງສາວຂວັນໃຈປະຊາຊົນ ຈະແມ່ນໝາຍເລກໃດ? ເຈົ້າ, ສຳລັບລາງວັນຂວັນໃຈປະຊາຊົນແມ່ນຄະແນນໂຫວດຈາກມະຫາຊົນທົ່ວປະເທດ, ເຊິ່ງໄດ້ທຳການໂຫວດໄປແລ້ວ ລະຫວ່າງວັນທີ 21 ຕຸລາທີ່ຜ່ານມາຈົນເຖິງປັດຈຸບັນນີ້, ຜົນໂຫວດຂອງພວກເຮົາກໍໄດ້ປິດໄປຫວ່າງມໍ່ໆນີ້ເນາະ, 10 ນາທີທີ່ຜ່ານມານີ້ເອງ, ກໍຖືວ່າຜົນຂອງເຮົາກໍສົດໆຮ້ອນໆ. ໝາຍຄວາມວ່າຜົນໂຫວດຕອນນີ້ແມ່ນສົດໆຮ້ອນໆເນາະ, ເພາະວ່າພວກເຮົາຫາກໍປິດຜົນໂຫວດໄປ 10 ນາທີກ່ອນໜ້ານີ້.